ສະບາຍດີທຸກຄົນ ສະບາຍດີທຸກຄົນເດີ. ຄລິບນີ້ຊິໄປເອົາໝາກຂາມກ່ອນ ໄປເອົາໝາກຂາມເອົາໄວ້ກິນສົ້ມ. ຊ່ອງນີ້ກໍເປັນຊ່ອງຂອງຫຼານຂອງຂ້ອຍເອງ. ກົດໄລກົດຕິດຕາມເອົາໃຫ້ກັນເດີ. ເພິ່ນສົງໄສຄືຊິບໍ່ມີເວລາຖ່າຍຄລິບ ກໍເລີຍຖ່າຍຄລິບເອົາໄປລົງຊ່ອງເພິ່ນ ຊ່ອງຫຼານສາວ. ດຽວຊິໄປເອົາໝາກຂາມເອົາມາກິນສົ້ມກ່ອນ. ເຈີກັນຢູ່ໝ່ອງຕົ້ນໝາກຂາມອີກເທື່ອໜຶ່ງ. ຕອນນີ້ມາຮອດຕົ້ນໝາກຂາມແລ້ວ ນີ້ ໝາກໃຫຍ່ຄັກນະ ເອົາເຮັດດອງຄັກນະ. ນີ້ ຝົນກໍຫາກັບເຊົາຕົກນີ້ແຫຼະ ບາງເວັນຝົນຕົກແຮງນັ້ນແຫຼະ. ເອົາໄປຈັກປະມານສີ່ຫ້າໝາກກໍພໍແລ້ວ ຊິໄປກ້ອຍແຈ່ວ ພິກເກືອກິນ. ນີ້ໝາກນີ້ ນີ້ເລີຍ ແລ້ວມີກ່ອນໝາກໜຶ່ງ ນີ້ ຢ້ານນ້ຳຖືກໂທລະສັບນີ້ກໍປານນີ້ ໄປ ພໍແລ້ວສ່ຳນີ້. ກໍຊິໄປເອົາຕົ້ນນັ້ນຕໍ່ນະ ໄປເອົາອີກປະມານຈັກສອງສາມໝາກກໍພໍແລ້ວ. ນີ້ ງາມຂາດຕ່ຳໆ ໂຕຢາກເສຍດິນເລີຍນະ. ນີ້ ຫຼືວ່າພໍດີບໍ່? ສີ່ໝາກນີ້ ພໍແລ້ວສ່ຳນີ້. ໂອເຄ ດຽວຊິຂຶ້ນເມືອກ້ອຍແຈ່ວກ່ອນ ບາງທີກໍຊິໄປປັດໃບໄມ້ຊະກ່ອນ ດີບໍ່ວະ? ເພາະວ່າຕອນນີ້ມັນກະໃກ້ຄ່ຳແດ່ ກວາດໃບໄມ້ແລ້ວຈັ່ງໄປກ້ອຍສົ້ມ ໄປກ້ອຍແຈ່ວພິກເກືອ. ດຽວເຈີກັນໃໝ່ກໍແລ້ວກັນ. ດຽວໄປກວາດໃບໄມ້ຊະກ່ອນ. ຕອນນີ້ກະໄດ້ກ້ອຍແຈ່ວຮຽບຮ້ອຍແລ້ວ ເປັນແຈ່ວພິກເກືອນະ. ນີ້ໆໆ ນີ້ ຕອນຕຳບໍ່ໄດ້ຖ່າຍຄລິບເອົາໃຫ້ເບິ່ງ ເປັນໄອທຸກຄົນ ເປັນຫວັດ ເປັນໄອ ເປັນໄຂ້ ກໍເປັນໄຂ້ເລີ່ມດີລົງໜ້ອຍໜຶ່ງ. ອ່ະ ດຽວມາກິນສົ້ມກັນ. ດຽວຊິປອກເປືອກມັນອອກນະ. ມະຂາມໂຕນີ້ໜ້າຊິສົ້ມຄັກຢູ່ນະ ຈະໄດ້ມະຂາມທີ່ວ່າປ່ຽວໆເລີຍນະ. ກິນແລ້ວແບບຍືດ ກິນແລ້ວແບບຍືດເລີຍນະ. ນີ້ເລີຍ. ໂອເຄທຸກຄົນເອີຍ ຄລິບນີ້ມີແຕ່ສ່ຳນີ້ກ່ອນ. ກົດຕິດຕາມ ແລະ ກົດໄລເອົາໃຫ້ເດີທຸກຄົນເດີ. ໂອເຄ ໄປແລ້ວ.